ບັດນີ້ເຮົາມາເຂົ້າສູ່ຂໍ້ ຂ ເນາະ ກໍຄືເພິ່ນໃຫ້ອັນຟາເທົ່າກັບ 90 ອົງສາເນາະ. ກໍຄືວ່າຂໍ້ ຂ ເນາະ ອັນຟາເທົ່າກັບ 90 ອົງສາ ແລ້ວໃຫ້ຊອກຫາຈຳນວນຮູບ ເຮົາກໍນຳໃຊ້ສູດອັນແວ່ນພຽງຄືເກົ່າເນາະ n ເທົ່າກັບ 360 ສ່ວນໃນອັນຟາລົບໜຶ່ງ ເຊິ່ງວ່າອັນຟາເຮົາກໍຮູ້ແລ້ວເນາະ ເທົ່າກັບ 90 ອົງສາ ເຮົາກໍເອົາ 90 ອົງສາມາແທນໃສ່ເລີຍເນາະ ແລ້ວກໍຄຳນວນທຳມະດາເລີຍເນາະ ເອົາ 360 ຫານໃນ 90 ລົບໜຶ່ງ ເຮົາຈະໄດ້ສີ່ລົບໜຶ່ງເທົ່າກັບສາມ ດັ່ງນັ້ນ ອັນຟາເທົ່າກັບ 90 ເຮົາຈະໄດ້ຈຳນວນຮູບຢູ່ແມ່ນສາມຮູບເນາະ ເຊິ່ງວ່າເຮົາມາເບິ່ງການສ້າງແຕ້ມຮູບເລີຍ. ການສ້າງແຕ້ມຮູບເນາະ ກໍມີແວ່ນພຽງສອງອັນ ກໍຄືຈະມີແວ່ນພຽງຕົວທີໜຶ່ງ ຈະມີແວ່ນພຽງຕົວທີສອງ ເມື່ອປະກອບເຂົ້າກັນເປັນມຸມ 90 ອົງສາ ເປັນນີ້ລະເນາະ ມຸມ 90 ອົງສາຢູ່ນີ້ ເປັນມຸມ 90 ອົງສາ ແລ້ວເຮົາມີວັດຖຸຈິງອັນໜຶ່ງ ເຮົາວາງຢູ່ເຄິ່ງກາງ ຢູ່ເຄິ່ງກາງຂອງແວ່ນພຽງຕົວທີໜຶ່ງ ແວ່ນພຽງຕົວທີສອງນີ້ເນາະ. ບັດນີ້ເຮົາມາເບິ່ງລັດສະໝີແສງຕົວທີໜຶ່ງເລີຍເນາະ. ວັດຖຸຈິງເຮົາແທນດ້ວຍ A0 ຫຼືວ່າສັນຍະລັກໃດກໍໄດ້ເນາະ. A1 ຕັ້ງສາກກັບແວ່ນພຽງຕົວທີໜຶ່ງເນາະ ຕັ້ງສາກກັບແວ່ນພຽງຕົວທີໜຶ່ງນີ້ ລັດສະໝີແສງຮອດຂອງລັດສະໝີແສງຕົວທີໜຶ່ງນີ້ ຈະເກີດມາກະທົບໃສ່ໜ້າແວ່ນຂອງອັນຕົວທີໜຶ່ງນີ້ເນາະ ຈະເຮັດໃຫ້ເກີດມີແສງສະທ້ອນ ຈະເກີດມີລັດສະໝີແສງສະທ້ອນເປັນ A1 ເນາະ ເກີດເປັນຮູບຈິງ ແລ້ວ A1 ເນາະ ຈະມາຕັ້ງສາກກັບຫຼັງແວ່ນຕົວທີສອງນີ້ເນາະ ແລ້ວຈະເກີດເປັນລັດສະໝີແສງຮອດ ມາກະທົບໃສ່ນີ້ ແລ້ວຈະເກີດເປັນລັດສະໝີແສງສະທ້ອນ A2 ນີ້ເນາະ A3 ນີ້ ເຊິ່ງວ່າເກີດເປັນຮູບລວງ. ບັດນີ້ສຳລັບລັດສະໝີແສງຕົວທີໜຶ່ງກະເບິດເນາະ ເຮົາມາເບິ່ງຕົວທີສອງບັດນີ້. ລັດສະໝີແສງຕົວທີສອງນີ້ເນາະ ຈະຕັ້ງສາກກັບແວ່ນພຽງຕົວທີສອງນີ້ ແລ້ວຈະມີລັດສະໝີແສງຮອດມາກະທົບໃສ່ໜ້າແວ່ນຕົວທີສອງນີ້ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ຈະເກີດມີລັດສະໝີແສງສະທ້ອນ ເຊິ່ງວ່າຈະເປັນ A2 ເນາະ A2 ຕົວນີ້ຈະເກີດເປັນຮູບຈິງ ເຊິ່ງວ່າຈາກຮູບຈິງ A2 ນີ້ຈະມີລັດສະໝີແສງຮອດນີ້ນະ ມາກະທົບໃສ່ຫຼັງແວ່ນຕົວທີໜຶ່ງ ຕົວນີ້ເປັນຫຼັງແວ່ນຕົວທີໜຶ່ງເນາະ ແລ້ວເຮັດໃຫ້ເກີດມີແສງສະທ້ອນເປັນ A3 ເຊິ່ງວ່າຈະເກີດເປັນຮູບລວງ ເຊິ່ງວ່າຮູບລວງຕົວນີ້ເນາະ ແມ່ນຈະເຕັງກັບລັດສະໝີແສງສະທ້ອນຂອງຮູບຈິງຕົວທີໜຶ່ງ ແລ້ວກະວັດຖຸລວງ ຮູບລວງຕົວທີສາມ ແລ້ວເກີດເປັນ A3 ເລີຍເນາະ ເຊິ່ງວ່າທັງສອງນີ້ຈະເກີດເປັນຮູບລວງ. ດັ່ງນັ້ນເນາະ ຂໍ້ ຂ ອັນຟາເທົ່າກັບ 90 ແມ່ນຈະໄດ້ຢູ່ສາມຮູບ ກໍຄື A1 ຮູບຈິງ A2 ກໍຮູບຈິງເນາະ ແລະ A3 ຈະເປັນຮູບລວງ. ອັນນີ້ແມ່ນກໍລະນີອັນຟາເທົ່າກັບ 90 ອົງສາເນາະ.